ເພື່ອເປັນການຈັດຕັ້ງຜັນຂະຫຍາຍແນວທາງນະໂຍບາຍຂອງພັກ ແລະ ລັດຖະບານ ໃນການເພີ່ມທະວີເນື້ອທີ່ປົກຫຸ້ມຂອງປ່າໄມ້ ກາຍເປັນທ່າແຮງໃນການພັດທະນາເສດຖະກິດສັງຄົມຕາມທິດສີຂຽວ ແລະ ຍືນຍົງ. ໃນວັນທີ 1 ມິຖຸນາ 2026 ພະແນກກະສິກຳ ແລະ ສິ່ງແວດລ້ອມແຂວງ ຮ່ວມກັບອົງການປົກຄອງນະຄອນໄກສອນພົມວິຫານ ໄດ້ຈັດພິທີເປີດລະດູການປູກຕົ້ນໄມ້ແຫ່ງຊາດ ຄົບຮອບ 46 ປີ ວັນສິ່ງແວດລ້ອມໂລກຄົບຮອບ 53 ປີ ວັນສິ່ງແວດລ້ອມແຫ່ງຊາດຄົບຮອບ 27 ປີ ແລະ ວັນເດັກນ້ອຍສາກົນປະຈຳປີ 2026 ທີ່ບໍລິເວນສວນສາທາລະນະແຄມຂອງ ບ້ານທ່າແຮ່ ນະຄອນໄກສອນພົມວິຫານ. ໃຫ້ກຽດເຂົ້າຮ່ວມໃນພິທີມີທ່ານ ບຸນໂຈມ ອຸບົນປະເສີດ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງສະຫວັນນະເຂດ, ມີທ່ານນາງ ດາວອນ ໄຊສຸລຽນ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງ, ພ້ອມດ້ວຍການນຳພັກລັດຂັ້ນແຂວງ, ເມືອງ, ນະຄອນ, ກົງສຸນໃຫຍ່ສາທາລະນະລັດສັງຄົມນິຍົມຫວຽດນາມ, ກົງສຸນໃຫຍ່ລາຊະອານາຈັກໄທ, ພາກສ່ວນທຸລະກິດ, ຕະຫຼອດເຖິງຄູອາຈານ ແລະ ນ້ອງນ້ອຍນັກຮຽນເຂົ້າຮ່ວມຢ່າງເປັນຂະບວນຟົດຟື້ນ. ໂອກາດນີ້ ທ່ານປະລິນຍາເອກ ສຸນັນທາ ຈຸນລະມະນີ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ ໄດ້ກ່າວລາຍງານໂດຍຫຍໍ້ກ່ຽວກັບການຫ້າງຫາກະກຽມໃນການຈັດການປູກໄມ້ປີ 2026 ວ່າ ພັກ ແລະ ລັດ ໄດ້ກຳນົດເອົາວັນທີ 1 ມິຖຸນາ ເປັນວັນປູກຕົ້ນໄມ້ແຫ່ງຊາດ ນັບແຕ່ 1980 ເປັນຕົ້ນມາ, ເຊິ່ງກົງກັບວັນເດັກນ້ອຍສາກົນ ເປັນວັນປູກຕົ້ນໄມ້ແຫ່ງຊາດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍມີຈຸດປະສົງເພື່ອແນໃສ່ປູກຈິດສຳນຶກໃຫ້ແກ່ອະນຸຊົນ ແລະ ເຍົາວະຊົນ ກໍຄືທົ່ວສັງຄົມ ໃຫ້ເຫັນໄດ້ເຖິງຄວາມສຳຄັນຂອງປ່າໄມ້, ທັງເປັນການປຸກລະດົມທົ່ວປວງຊົນເຂົ້າຮ່ວມໃນການຄຸ້ມຄອງ, ປົກປັກຮັກສາ ແລະ ພັດທະນາປ່າໄມ້, ເຮັດໃຫ້ປ່າໄມ້ມີຄວາມອຸດົມສົມບູນ, ໃຫ້ກາຍເປັນທ່າແຮງໃນການພັດທະນາເສດຖະກິດສັງຄົມແຫ່ງຊາດຕາມທິດສີຂຽວ ແລະ ຍືນຍົງ. ຜ່ານການຈັດຕັ້ງປະຕິບັດວຽກງານປູກໄມ້ຢູ່ແຂວງສະຫວັນນະເຂດໃນໄລຍະຜ່ານມາເຫັນວ່າ ເນື້ອທີ່ປູກໄມ້ໄດ້ມີທ່າຂະຫຍາຍຕົວເພີ່ມຂຶ້ນຢ່າງຕໍ່ເນື່ອງ ຈາກ 22,000 ເຮັກຕາໃນປີ 2000 ມາເປັນ 70,000 ເຮັກຕາໃນປີ 2025 ແລະ ມາຮອດປັດຈຸບັນ ເນື້ອທີ່ປູກໄມ້ໃນທົ່ວແຂວງໄດ້ເພີ່ມຂຶ້ນເປັນ 92,000 ກວ່າເຮັກຕາ. ເນື່ອງໃນວັນປູກຕົ້ນໄມ້ແຫ່ງຊາດ, ວັນສິ່ງແວດລ້ອມໂລກ, ວັນສິ່ງແວດລ້ອມແຫ່ງຊາດ ແລະ ວັນເດັກນ້ອຍສາກົນປະຈຳປີ 2026 ນີ້, ບົນພື້ນຖານການຊີ້ນຳຂອງການນຳສູງສຸດຂອງແຂວງ, ພະແນກກະສິກຳ ແລະ ສິ່ງແວດລ້ອມ ໄດ້ຮ່ວມກັບອົງການປົກຄອງນະຄອນໄກສອນພົມວິຫານ ພ້ອມກັນຫ້າງຫາກະກຽມຈັດພິທີປູກຕົ້ນໄມ້ຂຶ້ນ, ໂດຍໄດ້ກຳນົດເອົາສະຖານທີ່ສວນສາທາລະນະແຄມຂອງ ເປັນບ່ອນຈັດພິທີ. ເຊິ່ງການປູກໄມ້ໃນເທື່ອນີ້ແມ່ນປູກໄມ້ຕົ້ນໃຫຍ່ຈຳນວນ 50 ຕົ້ນ ເພື່ອເປັນການເປີດສາກຂະບວນການປູກໄມ້ປະຈຳປີ, ເຊິ່ງປະກອບມີໄມ້ແປດຊະນິດ ຄື ຕົ້ນໄຮ 23 ຕົ້ນ, ຕົ້ນໄມ້ດູ່ 15 ຕົ້ນ, ຕົ້ນຈານຫ້າຕົ້ນ, ຕົ້ນກະໂດນນ້ຳສອງຕົ້ນ, ຕົ້ນກະໂດນໂຄກໜຶ່ງຕົ້ນ, ຕົ້ນຄູນໜຶ່ງຕົ້ນ, ຕົ້ນເດື່ອໜຶ່ງຕົ້ນ ແລະ ຕົ້ນກາກະເລົາສອງຕົ້ນ. ສ່ວນເນື້ອທີ່ທີ່ຍັງເຫຼືອ, ທາງຂະແໜງການ ແລະ ອົງການປົກຄອງນະຄອນ ຈະປຶກສາຫາລື ແລະ ດຳເນີນການປູກຕື່ມອີກ. 24 ແລະ ມາຮອດປັດຈຸບັນ ເນື້ອທີ່ປູກໄມ້ໃນທົ່ວແຂວງໄດ້ເພີ່ມຂຶ້ນ 92,000 ກວ່າເຮັກຕາ. ໃນນັ້ນ ການລົງທຶນຂອງພາກເອກະຊົນກວມເອົາ 90%, ປະຊາຊົນກວມເອົາ 7% ແລະ ພາກລັດປູກ 3% ຕາມລຳດັບ. ສຳລັບຊະນິດພັນທີ່ປູກສ່ວນຫຼາຍແມ່ນເປັນປະເພດໄມ້ຢາງພາລາກວມ 27% ແລະ ກະໄມ້ວິກ 72%, ໄມ້ກະທິງນະລົງ 5%, ສ່ວນທີ່ເຫຼືອກະເປັນໄມ້ຊະນິດພັນພື້ນເມືອງ ແລະ ໄມ້ໃຫ້ໝາກ. ສະຫຼອງວັນປູກໄມ້ແຫ່ງຊາດໃນທົ່ວແຂວງສະຫວັນນະເຂດໃຫ້ເປັນຂະບວນຟົດຟື້ນ, ພະແນກກະສິກຳ ແລະ ສິ່ງແວດລ້ອມໄດ້ອອກແຈ້ງການເຖິງບັນດາຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ, ນະຄອນ ເພື່ອສ້າງຂະບວນການປູກໄມ້ຕາມຈຸດພິເສດ ແລະ ທ່າແຮງຂອງແຕ່ລະເມືອງ. ພິເສດໄດ້ອອກແຈ້ງການເຖິງບັນດາຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງຕາມສາຍທາງເລກ 9 ເພື່ອໃຫ້ປູກໄມ້ວິກລຽບຕາມສາຍທາງເພື່ອຄວາມສວຍງາມ ແລະ ເປັນສິນຄ້າ. ເວົ້າລວມແລ້ວໃນປີ 2026 ນີ້ ພະແນກກະສິກຳ ແລະ ສິ່ງແວດລ້ອມມີແຜນສູ້ຊົນເກັບ ແກ່ນໄມ້ໃຫ້ໄດ້ 1,860 ກິໂລ, ກາເບ້ຍໄມ້ໃຫ້ໄດ້ 2,400,000 ເບ້ຍ, ປູກໄມ້ໃຫ້ໄດ້ 10,245 ເຮັກຕາ ແລະ ຟື້ນຟູປ່າຈຳນວນ 41,114 ເຮັກຕາ. ບັນດາທ່ານແຂກທີ່ມີກຽດທີ່ນັບຖື ແລະ ຮັກແພງ, ເນື່ອງໃນວັນປູກຕົ້ນໄມ້ແຫ່ງຊາດ, ວັນສິ່ງແວດລ້ອມໂລກ, ວັນສິ່ງແວດລ້ອມແຫ່ງຊາດ, ວັນເດັກນ້ອຍສາກົນປະຈຳປີ 2026 ບົນພື້ນຖານການຊີ້ນຳຂອງການນຳຂັ້ນສູງຂອງແຂວງ, ພະແນກກະສິກຳ ແລະ ສິ່ງແວດລ້ອມ ໄດ້ຮ່ວມກັບອົງການປົກຄອງນະຄອນໄກສອນ ພົມວິຫານ ໄດ້ພ້ອມກັນຫ້າງຫາກະກຽມຈັດພິທີປູກໄມ້ຂຶ້ນ, ໂດຍໄດ້ກຳນົດສະຖານທີ່ແຫ່ງນີ້ເປັນບ່ອນຈັດພິທີ, ເຊິ່ງການປູກໄມ້ຂອງພວກເຮົາໃນມື້ນີ້ແມ່ນການປູກຕົ້ນໄມ້ໃຫຍ່ຈຳນວນ 50 ຕົ້ນ ເພື່ອເປັນການເປີດສາກຂະບວນການປະຈຳປີ, ເຊິ່ງປະກອບດ້ວຍໄມ້ແປດຊະນິດ, ໃນນັ້ນມີຕົ້ນໄຮ 23 ຕົ້ນ, ຕົ້ນດູ່ 15 ຕົ້ນ, ຕົ້ນຈານຫ້າຕົ້ນ, ຕົ້ນກະໂດນນ້ຳສອງຕົ້ນ, ຕົ້ນກະໂດນໂຄກໜຶ່ງຕົ້ນ, ຕົ້ນຄູນໜຶ່ງຕົ້ນ, ຕົ້ນເດື່ອໜຶ່ງຕົ້ນ, ຕົ້ນກາກະລາວສອງຕົ້ນ. ສ່ວນທີ່ຍັງເຫຼືອ ທາງຂະແໜງການ ແລະ ອົງການປົກຄອງນະຄອນໄກສອນ ຈະປຶກສາຫາລື ແລະ ດຳເນີນການປູກຕື່ມໃຫ້ສຸດເຂດກັນເຈື່ອນຂອງພວກເຮົານີ້ເນາະ. ວາລະຕໍ່ມາ, ທ່ານ ບຸນສີ ຄຸນນະເສນ ປະທານຄະນະກຳມະການປົກຄອງນະຄອນໄກສອນພົມວິຫານ ໄດ້ກ່າວເປີດພິທີເປີດລະດູການປູກໄມ້ຟື້ນຟູປ່າ, ວັນເດັກນ້ອຍສາກົນ ແລະ ວັນສິ່ງແວດລ້ອມປະຈຳປີ 2026 ຢ່າງເປັນທາງການ. ຈາກນັ້ນ, ທ່ານ ບຸນໂຈມ ບຸນປະເສີດ ພ້ອມດ້ວຍການນຳຂັ້ນສູງຂອງແຂວງ ກໍໄດ້ຮ່ວມກັນມອບຂອງຂວັນໃຫ້ລູກຫຼານນັກຮຽນ ເນື່ອງໃນໂອກາດວັນເດັກນ້ອຍສາກົນໃນປີນີ້ນຳອີກ. ໃນໂອກາດດັ່ງກ່າວນີ້, ບັນດາທ່ານການນຳຂັ້ນຕ່າງໆ ພ້ອມດ້ວຍແຂກທຸກພາກສ່ວນ, ຕະຫຼອດເຖິງລູກຫຼານນັກຮຽນທີ່ເຂົ້າຮ່ວມໃນພິທີຄັ້ງນີ້ ຍັງໄດ້ພ້ອມກັນຍ່າງເພື່ອສຸຂະພາບ ແລະ ຮ່ວມກັນປູກຕົ້ນໄມ້ໃຫຍ່ ບໍລິເວນສວນສາທາລະນະແຄມຂອງ ເພື່ອເປີດລະດູການປູກຕົ້ນໄມ້ແຫ່ງຊາດຄົບຮອບ 46 ປີ, ວັນສິ່ງແວດລ້ອມໂລກຄົບຮອບ 53 ປີ, ວັນສິ່ງແວດລ້ອມແຫ່ງຊາດຄົບຮອບ 27 ປີ ແລະ ວັນເດັກນ້ອຍສາກົນປະຈຳປີ 2026, ເຊິ່ງພິທີໄດ້ດຳເນີນໄປດ້ວຍບັນຍາກາດອັນຟົດຟື້ນມ່ວນຊື່ນ. ໂອກາດນີ້ ທ່ານ ບຸນໂຈມ ບຸນປະເສີດ ເລຂາພັກແຂວງ, ປະທານສະພາປະຊາຊົນແຂວງສະຫວັນນະເຂດ ພ້ອມການນຳແຂວງ ກໍໄດ້ຍ່າງເລາະເບິ່ງບໍລິເວນສວນສາທາລະນະແຄມຂອງນະຄອນໄກສອນພົມວິຫານ, ເຊິ່ງຈຸດປະສົງຂອງການນຳເອົາຕົ້ນໂພ, ຕົ້ນໄຮ ມາປູກໃນເທື່ອນີ້ ກໍເພື່ອສ້າງໃຫ້ເປັນຮົ່ມໄວ້ໃຫ້ຄົນທີ່ມາອອກກຳລັງກາຍໄດ້ແວ່ພັກເຊົາ ແລະ ໃຫ້ນົກໄດ້ມາອາໄສ, ມາກິນໝາກໂພ, ໝາກໄຮ, ກໍຄືຄວາມສົມບູນຂອງທຳມະຊາດ, ທັງເປັນການສ້າງໃຫ້ນະຄອນໄກສອນພົມວິຫານ ກໍຄືແຂວງສະຫວັນນະເຂດ, ທັງເປັນການສ້າງໃຫ້ນະຄອນໄກສອນພົມວິຫານ ກໍຄືແຂວງສະຫວັນນະເຂດ ເປັນແຂວງສີຂຽວ ແລະ ສະອາດງາມຕາ. ພ້ອມນັ້ນກໍໄດ້ນຳພາເຍົາວະຊົນຍ່າງເລາະແຄມຂອງສວນສາທາລະນະ, ເກັບຂີ້ເຫຍື້ອ ເພື່ອຮ່ວມກັນຮັກສາສິ່ງແວດລ້ອມ, ຮັກສາທຳມະຊາດ. ຢ້ຽມຢາມເບິ່ງຄວາມຄືບໜ້າການກໍ່ສ້າງພະພຸດທະຮູບໃຫຍ່ບໍລິເວນແຄມຂອງຕໍ່ໜ້າວັດໃຫຍ່ໄຊຍະພູມ, ແນະນຳໃຫ້ພາກສ່ວນກ່ຽວຂ້ອງພ້ອມກັນຮັກສາອະນາໄມ ແລະ ພ້ອມກັນເປັນເຈົ້າການຕໍ່ກຸ່ມຄົນບໍ່ດີທີ່ຫວັງທຳລາຍສິ່ງຂອງສ່ວນລວມ, ຫາກພົບເຫັນແມ່ນແຈ້ງໃຫ້ເຈົ້າໜ້າທີ່ຈັບກຸມຄຸມຂັງຕາມລະບຽບກົດໝາຍ.